ໄປອັບເດດຮ້ານຄາເຟທີ່ຢູ່ກຸງເທບ. ເຮລໂລທຸກຄົນ, ຕອນນີ້ບີຢູ່ທີ່ກຸງເທບ. ມື້ນີ້ບີຈະພາທຸກຄົນມາອັບເດດຄາເຟທີ່ວ່າເປີດໃໝ່ແດ່ ແລ້ວກໍມີເປີດເກົ່າແດ່, ແຕ່ວ່າສ່ວນຫຼາຍຈະເປັນຄາເຟທີ່ກຳລັງມີກະແສຢູ່ຕອນນີ້. ກໍຈະພາໄປຄົບເລີຍ ທັງຮ້ານທີ່ວ່າເດັດໆເລື່ອງຂະໜົມ, ບາງຮ້ານກໍຈະເດັດເລື່ອງມັດສະ, ເລື່ອງເຄື່ອງດື່ມ, ເລື່ອງກາເຟເນາະ. ເຮົາຊິພະຍາຍາມເກັບໃຫ້ໄດ້ປະມານເຈັດແປດຮ້ານນີ້ແຫຼະເນາະທຸກຄົນ. ມື້ນີ້ເຮົາຈະມາເລີ່ມທີ່ຮ້ານຄາເຟທຳອິດເລີຍ. ຮ້ານຄາເຟຕົວນີ້ ອິມອອງວິວ ຫຼືວ່າຊື່ພາສາໄທເຂົາເຈົ້າແມ່ນອິມໃນເມືອງ. ຮ້ານທຳອິດທີ່ເຮົາຈະມາຈະຕ້ອງຖືກໃຈຄົນທີ່ມັກຄາເຟແບບວິນເທດ ເຣໂທຣຢ່າງແນ່ນອນ, ເພາະວ່າຮ້ານນີ້ຖືກດັດແປງມາຈາກຕຶກອາຄານເກົ່າທີ່ເຄີຍເປັນໂຮງພິມມາກ່ອນ. ຮ້ານນີ້ເນາະຈະຕັ້ງຢູ່ແຖວເສົາຊິງຊ້າ, ເປັນໂຊນເມືອງເກົ່າຂອງກຸງເທບເລີຍ. ໂດຍຊັ້ນລຸ່ມຈະເປັນຮ້ານກາເຟ ແລະກະຊັ້ນສອງຈະເປັນຮ້ານອາຫານ. ມື້ນີ້ເຮົາຕັ້ງໃຈມາກິນກາເຟ, ແຕ່ວ່າຊັ້ນລຸ່ມແບບຄົນແໜ້ນແຮງ, ເຮົາກໍເລີຍຕັດສິນໃຈວ່າເຮົາຊິຂຶ້ນມາຊັ້ນສອງເພື່ອມາກິນອາຫານດີກວ່າເນາະ. ໂດຍຊັ້ນເທິງກໍຈະເປັນອາຄານເກົ່າ, ແຕ່ວ່າຖືກດັດແປງເຮັດໃຫ້ມີຄວາມທັນສະໄໝຫຼາຍຂຶ້ນ. ໂດຍທີ່ຮ້ານນີ້ເນາະ ກໍຈະມີໂຊນບ່ອນນັ່ງຄ່ອນຂ້າງຫຼາຍເລີຍ, ແຕ່ວ່າມື້ທີ່ເຮົາມາເນາະ ເສົາອາທິດຄົນກໍເຕັມ. ມີພາສຕ້າ ແລ້ວກໍມີແບບພວກບຣູເຊັດຕ້າ ພວກ ມີຫອຍນາງລົມ ທຣັຟເຟິລຟຣາຍ ລັອກເກັດສະຫຼັດ ເຮົາຕ້ອງກິນຜັກນຳ. ຄືສະຫຼັດໝົດແລ້ວຄ່ະ ຊີຊາສະຫຼັດໝົດແລ້ວຄ່ະ ຈະມີລັອກເກັດພາເມຊານສະຫຼັດ. ຊີຊາກໍໝົດເນາະ. ຊີຊາໝົດ. ໂອເຄ ດຽວງັ້ນຂ້າມສະຫຼັດໄປກ່ອນເນາະ. ໂອ້ ກຣິລແອັດສະປາຣາກັສ. ແອັດສະປາຣາກັສໝົດແລ້ວ. ເອົາທຣັຟເຟິລຟຣາຍກໍໄດ້. ທຣັຟເຟິລຟຣາຍ. ຈາກສະຫຼັດມາເປັນທຣັຟເຟິລຟຣາຍ. ຄືທີ່ທຸກຄົນເຫັນເນາະວ່າບີພະຍາຍາມເປັນສາຍສຸຂະພາບ, ພະຍາຍາມຈະແບບເປັນສາຍເຮລຕີແລ້ວດ້ວຍການສັ່ງສະຫຼັດມາກິນ, ແຕ່ວ່າສະຖານະການບໍ່ເອື້ອອຳນວຍ ກໍເລີຍຕ້ອງໄດ້ສັ່ງທຣັຟເຟິລຟຣາຍມາກິນແທນ. ແຕ່ວ່າບໍ່ເປັນຫຍັງ, ມັນຝຣັ່ງກໍເປັນຜັກຊະນິດໜຶ່ງຄືກັນແມ່ນບໍ່? ມັນຝຣັ່ງກອບໆ ຊອສທຣັຟເຟິລ ແຕ່ວ່າທຣັຟເຟິລກິນບໍ່ຄ່ອຍແຮງປານໃດ. ສຳລັບໃຜທີ່ຢາກມາຮ້ານນີ້, ບີຄິດວ່າການເດີນທາງໂດຍລົດແທັກຊີໜ້າຈະສະດວກທີ່ສຸດ, ໂດຍບອກຄົນຂັບວ່າໃຫ້ມາສົ່ງແຖວວັດລາຊະບໍພິດ, ເພາະວ່າຮ້ານນີ້ຕັ້ງຢູ່ຕໍ່ໜ້າກັບວັດລາຊະບໍພິດພໍດີເລີຍ, ຊອກບໍ່ຍາກ. ມາຕໍ່ກັນເລີຍກັບຮ້ານທີສອງເນາະ, ຮ້ານນີ້ຊື່ວ່າຮ້ານພອສ ຢູ່ແຖວຖະໜົນພະອາທິດ, ກໍຈະຍັງຢູ່ໃນເຂດຕົວເມືອງເກົ່າຂອງກຸງເທບຄືກັນເນາະ. ຮ້ານນີ້ບີຂໍຍົກໃຫ້ເປັນໜຶ່ງໃນຄາເຟທີ່ບີມັກທີ່ສຸດຢູ່ໃນກຸງເທບເລີຍ, ເພ າະວ່າຮ້ານນີ້ບັນຍາກາດໂຄດຊິວ ບັນຍາກາດໂຄດດີເລີຍ. ໂດຍຮ້ານນີ້ເນາະ ຈະຕັ້ງຢູ່ຊັ້ນສອງ ແລ້ວກະຊັ້ນສາມຂອງອາຄານ, ແຕ່ວ່າຊັ້ນລຸ່ມຈະເປັນຮ້ານຂາຍກະແລັມ ເຊິ່ງບີຄິດວ່າໜ້າຈະແມ່ນເຈົ້າຂອງດຽວກັນເນາະ. ເຮົາກໍສາມາດສັ່ງກະແລັມຂຶ້ນໄປກິນຢູ່ຄາເฟ่ກໍໜ້າຈະໄດ້ຄືກັນ. ກະແລັມກະທິ. ໄອສ໌ອາເມຣິກາໂນ່ນະຄັບ ມີເມັດແບບໄຫນບ້າງ? ເອົາເປັນຟຣຸດຕີ້ດີກວ່າຄັບ. ບັນຍາກາດຂອງຮ້ານນີ້ເນາະ ມີກິ່ນອາຍຂອງກາຕູນຍີ່ປຸ່ນ ຄ້າຍໆຄືເຮົາຫຼຸດເຂົ້າໄປໃນໂລກຂອງກາຕູນກິບລີເລີຍ. ຈຸດເດັ່ນກໍຢູ່ທີ່ໂປ່ງຢ້ຽມບານໃຫຍ່ທີ່ເຮັດໃຫ້ເຮົາສາມາດເບິ່ງວິວຂຽວໆຂອງກົກໄມ້ໄດ້. ເຮົາກໍສາມາດມານັ່ງຈິບກາເຟຊິວໆໄປ ແລ້ວກໍເບິ່ງວິວຂອງທຳມະຊາດໄປ. ມີງານວິໄຈອອກມາວ່າ ການທີ່ເຮົາຈ້ອງເບິ່ງສີຂຽວໆຂອງກົກໄມ້ ສາມາດເຮັດໃຫ້ເຮົາລົດຄວາມຄຽດລົງໄດ້. ບີຄິດວ່າມັນໜ້າຈະແມ່ນຄວາມຈິງ ເພາະການໄດ້ມານັ່ງເບິ່ງວິວຂຽວໆແບບຊີ້ ເຮັດໃຫ້ເຮົາສາມາດຮິວໃຈໄດ້ຫຼາຍເຕີບ. I'll never guess the saddest skies or the swollen stars across your eyes. And I'll never hear such perfect sound as the speechless moment of your mind. And I'll never saw a sweeter sight. ເຮົາມາຕໍ່ກັບຮ້ານອາຣາບິກ້າ, ຮ້ານກາເຟສັນຊາດຍີ່ປຸ່ນທີ່ມີສາຂາຢູ່ທົ່ວກຸງເທບເລີຍ, ແຕ່ວ່າມາເປີດສາຂາໃໝ່ຢູ່ທີ່ຕຶກ Empire Tower ຢູ່ທີ່ແຖວສາທອນກາງເມືອງຂອງກຸງເທບເລີຍ. ຄວາມພິເສດຂອງສາຂານີ້ກໍຄື ເປັນຮ້ານອາຣາບິກ້າທີ່ສູງທີ່ສຸດຢູ່ໃນກຸງເທບ ໂດຍຕັ້ງຢູ່ທີ່ຊັ້ນ 55. ໂດຍການຕົບແຕ່ງຂອງຮ້ານນີ້ກໍຈະເປັນໂທນສີຂາວລຽບໆ, ແຕ່ໄຮໄລທີ່ເຮົາຈະໄດ້ກໍຄື ຮ້ານນີ້ເຮົາສາມາດຈິບກາເຟໄປ ແລະ ສາມາດເບິ່ງວິວກຸງເທບແບບພາໂນຣາມາໄດ້ເລີຍ. ມາຮອດທຳອິດ ເຮົາອາດຈະຕ້ອງໄດ້ມາຢືນຖ້າຄິວເພື່ອໃຫ້ໂຕະວ່າງກ່ອນ, ແຕ່ຫຼັງຈາກທີ່ເຮົາໄດ້ໂຕະແລ້ວ ເຮົາກໍຈະໄດ້ເຫັນວິວແບບນີ້ເລີຍ. ມື້ນີ້ຖືວ່າເຮົາໂຊກດີ ເພາະວ່າໂຕະທີ່ເຮົາໄດ້ເປັນມຸມທີ່ສາມາດເບິ່ງວິວເຫັນຕຶກມະຫານະຄອນໄດ້ພໍດີເລີຍ. ໂດຍຕຶກມະຫານະຄອນກໍຈະເປັນແລນມາກໃໝ່ຂອງກຸງເທບ. ຖືວ່າຍິງປືນນັດດຽວໄດ້ນົກທັງສອງໂຕເລີຍ, ທັງໄດ້ຂຶ້ນມາເບິ່ງວິວກິນກາເຟຢູ່ທີ່ຕຶກ Empire Tower ແລ້ວກໍຍັງໄດ້ເຫັນວິວຂອງກຸງເທບ ແລ້ວກໍຕຶກມະຫານະຄອນອີກ. ສຳລັບໃຜທີ່ຢາກມາຮ້ານນີ້ ບີກໍແນະນຳວ່າຢາກໃຫ້ມາຕອນເຊົ້າໆເລີຍ ຫຼືບໍ່ຊັ້ນກໍຕ້ອງຫຼີກລ່ຽງຊ່ວງເວລາທີ່ເປັນຊ່ວງເວລາພັກວຽກ ແລະ ເວລາເລີກວຽກ, ເພ ພາະວ່າແຖວນີ້ສ່ວນໃຫຍ່ຈະເປັນອອບຟິດເນາະ, ໂມງເວລານັ້ນກໍຈະເຮັດໃຫ້ມີຄົນຫຼາຍເປັນພິເສດ. ດຽວເຮົາວາບມາແຖວເຍົາວະລາດ, ດຽວບີຈະພາທຸກຄົນໄປຮ້ານຄາເຟສະໄຕຈີນໆ. ຮ້ານນີ້ຊື່ວ່າຮ້ານປ້າເຫົາທຽນໝີ. ຮ້ານນີ້ຈະມີຊື່ສຽງເລື່ອງການນຳເອົາພຸດດິ້ງເຕົ້າຫູ້ມາດັດແປງຟິວຊັນເປັນແບບຂະໜົມຄາເຟສະໄຕທັນສະໄໝ. ໜ້າກໍຈະມີຫຼາກຫຼາຍເລີຍ, ບໍ່ວ່າຈະເປັນແບບພວກໂກຈິເບີຣີ, ຊັອກໂກແລັດ ຫຼືວ່າມັດຊະ. ແຕ່ວ່າມື້ນີ້ເຮົາຈະລອງໂຕບານອຟຟີພາຍເນາະ. ແລ້ວກະສ່ວນເຄື່ອງດື່ມ ບີກໍຈະສັ່ງມາເປັນໄອສ໌ພີນັດໂກປີ້, ກໍຈະເປັນກາເຟທີ່ໃສ່ຖົ່ວດິນ. ໂດຍສ່ວນໂຕແລ້ວ ບີຄິດວ່າຮ້ານນີ້ເນາະ ໄອເດຍໃນການນຳສະເໜີຂອງຫວານ ເຂົາເຈົ້າມີຄວາມຄຣີເອທີບ ແລ້ວກະມີຄວາມສ້າງສັນຫຼາຍ. ລົດຊາດກໍອອກມາແບບນຸ້ມລະມຸນ ສາມາດກິນໄດ້ທຸກມື້ເລີຍ. ແບບເປັນນຸ້ມໆ ນຸ້ມໆ ແລ້ວກະຂ້າງເທິງຊິເປັນແບບ ມັນຈະເປັນຄາຣາເມວ ມີກ້ວຍ ມີວິບຄຣີມ. ຕົວພຸດດິ້ງມັນຈະແບບບໍ່ຫວານຫຼາຍ. ຕົວນີ້ເຮົາສັ່ງມາເປັນຄອຟຟີພີນັດ. ເປັນແບບມັນໆ ເຄັມໆ ມັນກໍບໍ່ຄ່ອຍຫວານ. ໃກ້ໆກັບຮ້ານເມື່ອກີ້ເນາະ ກໍຈະມີຮ້ານສະໄຕຈີນໆອີກຮ້ານໜຶ່ງ ຊື່ວ່າຮ້ານຫຼົງໂຖ. ຮ້ານນີ້ແບບເປີດປະຕູເຂົ້າມາແລ້ວແອເຢັນຊ່ຳ ຊື່ນໃຈຂະໜາດເນາະ. ເໝາະກັບການທີ່ວ່າເຮົາມາຍ່າງເຍົາວະລາດໝົດມື້ ແລ້ວມັນຈະອາກາດຮ້ອນ, ຮ້ານນີ້ກໍຈະສາມາດຊ່ອຍຄາຍຮ້ອນໄດ້ຫຼາຍເຕີບ. ເມນູກໍຈະເປັນສະໄຕແບບຈີນໆໝົດເລີຍ ແລະດ້ວຍຄວາມທີ່ຮ້ານຄ່ອນຂ້າງມີພື້ນທີ່ຈຳກັດເນາະ, ໂຕະນັ່ງກໍຈະເປັນສອງຊັ້ນສະໄຕແບບຊີ້ເລີຍ. ຮ້ານນີ້ເນາະ ຊື່ວ່າຮ້ານວ່າຫຍັງຫວາ? ຊື່ວ່າຮ້ານຫຼົງຖູ ຫຼົງຖູບໍ? ອາຫານ ມື້ນີ້ເຮົາສັ່ງມາເປັນເຊັດເລີຍ, ມັນຈະມີເຊັດຂະໜົມກໍມີ ແລ້ວກໍຈະມີເຊັດທີ່ເປັນອາຫານພ້ອມ ເຄື່ອງດື່ມ ຫຼືວ່າແບບອາຫານກໍຈະເປັນສະໄຕແບບຈີນໆ. ຕົວນີ້ກໍຈະເປັນແບບພວກໝັ່ນໂຖ ພວກຮະເກົາ ພວກແບບຄ້າຍໆຄືຕິ່ມຊຳ. ຕົວນີ້ມັນຈະເປັນເຊັດ ຕົວນີ້ຈະເປັນເຊັດແບບຂອງກິນຫຼິ້ນ. ມັນຊິມີອີກເຊັດໜຶ່ງທີ່ວ່າເປັນແບບພວກເປັນຄືເຂົ້າຕົ້ມ ແຕ່ເຮົາບໍ່ໄດ້ເລືອກເຊັ່ນນັ້ນ ເພາະເຮົາກິນເຂົ້າມາແລ້ວ. ແລ້ວເຮົາມາລອງຊີມກຸ້ງພັນປີ ພັນປີເຫລອ? ແຊບ ກອບ ກອບດີ. ມັນແບບກິນໃໝ່ໆເລີຍ ແບບບໍ່ໄດ້ເຮັດປະໄວ້ນະ. ຊາລາເປົາ ເບິ່ງຂ້າງໃນມັນໃສ່ຫຍັງຫວາ? ໃສ່ໝີ່ ໃສ່ໝູແດງ. ເນື້ອມັນຈະເປັນແບບກອບໆ ບາງໆ. ຊີມຕົວໃດຕື່ມ? ຕົວລາວາບໍ? ລາວາ. ໃຫ້ຊີມລາວາ. ຕົວນີ້ແບບແຊບ ແນະນຳເລີຍ ໃຫ້ມາລອງສັ່ງ ຊາລາເປົາລາວາໄຂ່ເຄັມເຍີ້ມໆ. ຕົວນີ້ແມ່ນຫຍັງວະ? ຂະໜົມຈີບເຫລອ? ມັນຂະໜົມຈີບກຸ້ງທອດ ແຊບ. ແລ້ວກໍຈະມີກາເຟພ້ອມ ມີກາເຟ ກາເຟກໍແບບປົກກະຕິທົ່ວໄປເລີຍ ເຂັ້ມ. ຕົວນີ້ແມ່ນທຸລຽນ ທຸລຽນລາວາ. ພາດໜຶ່ງຂອງຄາເຟຮອບປິງຢູ່ກຸງເທບກໍຈົບກັນໄປແລ້ວ. ແຕ່ລະຮ້ານກໍມີຈຸດເດັ່ນ ແລະກະເອກະລັກທີ່ວ່າບໍ່ຄືກັນເນາະ. ແຕ່ວ່າຮ້ານເດັດໆຍັງບໍ່ໝົດສ່ຳນີ້. ດຽວຖ້າມາຕິດຕາມເບິ່ງໃນເອພິໂສດຕໍ່ໄປວ່າ ບີຈະພາໄປຮ້ານເດັດໆຢູ່ກຸງເທບຮ້ານໃດອີກ. ຝາກທຸກຄົນເປັນກຳລັງໃຈໃຫ້ກັບບີດ້ວຍການກົດໄລ, ກົດແຊ ແລະກະກົດ Subscribe ໃຫ້ຊ່ອງບີແດ່ເດີ້.